ເຄື່ອງບິນ F-15 F-22 ແຣັບເຕີ ຫຼືວ່າ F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  ອີ່ສັງກໍແລ້ວແຕ່ ທີ່ວ່າໄວໆ ເລັວໆ ທີ່ວ່າລ່ອງຫົນຫັ້ນນະພີ່ນ້ອງ ທີ່ເຂົາເຈົ້າລົບກັນຢູ່ນະປັດຈຸບັນນັ້ນນະ ມັນຄືຊິບໍ່ລ່ອງຫົນ ມັນຄືຊິບໍ່ໄວ ມັນຄືຊິບໍ່ເລັວເທົ່າລາຄານ້ຳມັນດອກພີ່ນ້ອງ. ໂອ້ ແມ່ນວ່ານ້ຳມັນຊິຂາດແຄນ ແຕ່ວ່າຄົນມາຕະຫຼາດກໍຄຶກຄື້ນພໍສົມຄວນນະພີ່ນ້ອງ. ນີ້ ມື້ນີ້ຝົນຕົກເລັກນ້ອຍໜຶ່ງ ມື້ນີ້ນີ້ ຊຸ່ມຊື່ນ ຊຸ່ມຊື່ນ ຜູ້ຄົນກໍສູ້ຊີວິດພໍສົມຄວນເນາະ ນ້ຳມັນແພງກໍບໍ່ໄດ້ສົນໃຈ. ສະບາຍດີພໍ່ແມ່ພີ່ນ້ອງ ກໍມາຢູ່ກັບຄູຄິວອີກເຊັ່ນເກົ່າເຊັ່ນເດີມເນາະ. ຫຼາຍມື້ເຕີບທີ່ບໍ່ໄດ້ອອກມາເຮັດຄລິບ ປົກກະຕິກໍຈະເຮັດຄລິບໄປສວນໄປໄຮ່ນີ້ແຫຼະພີ່ນ້ອງ. ມື້ນີ້ມາຢູ່ກັບຄູຄິວໃນມື້ທີ່ນ້ຳມັນແພງທີ່ສຸດເລີຍ. ນ້ຳມັນໃນ ສປປ ລາວ ປັດຈຸບັນ ຄິດວ່າຢູ່ບ່ອນອື່ນກໍໜ້າຈະແພງຄືກັນເນາະ. ຢູ່ທີ່ຫຼວງນ້ຳທາທີ່ຄູຄິວຢູ່ປັດຈຸບັນນະພີ່ນ້ອງ. ມື້ນີ້ນະ ວັນທີ 10 ນ້ຳມັນປັບຂຶ້ນອີກແລ້ວ ຈາກມື້ວານນີ້ເທົ່າໃດວະ ມື້ວັນນີ້ ມື້ວັນທີກ່ອນນີ້ເຂົາເຈົ້າປັບແລ້ວນະພີ່ນ້ອງ ແລ້ວກໍມາປັບຂຶ້ນມື້ນີ້ອີກສົດໆ ໃໝ່ໆ ຮ້ອນໆ 6 ໂມງເຊົ້ານີ້ນະພີ່ນ້ອງ. ຕອນນີ້ນັ້ນ 32,000 ຕໍ່ 1 ລິດ ນ້ຳມັນເບນຊິນເນາະ ນ້ຳມັນເບນຊິນທຳມະດາເນາະ ໜ້າຈະເປັນແກັສໂຊຮອລ 91 ບໍພີ່ນ້ອງເນາະ 32,600 ກີບ ມື້ນີ້ເລີຍ ມາຊື້ໃໝ່ໆ ໝາດໆ ນີ້ພີ່ນ້ອງ. ໂອ້ຍ ຕາຍລະ ຂຶ້ນແບບມື້ໜຶ່ງຂຶ້ນສາມສີ່ພັນເນາະພີ່ນ້ອງເນາະ ບໍ່ເຄີຍເຫັນຈັກເທື່ອຕັ້ງແຕ່ເກີດມາກໍໄດ້. ໂອ້ ເມື່ອຍໆໆໆ ພີ່ນ້ອງ ເມື່ອຍກັບເສດຖະກິດປັດຈຸບັນເວີຍ ອີ່ສັງກໍແພງເໝິດ ເງິນຫາບັກຍາກ ລາຄາສິ່ງຂອງນູ້ນນີ້ນັ້ນຂຶ້ນຕິກໆ ໂດຍສະເພາະນ້ຳມັນນະພີ່ນ້ອງເນາະ. ກໍດັ່ງທີ່ພໍ່ແມ່ພີ່ນ້ອງຮູ້ກັນນີ້ແຫຼະ ສາເຫດມັນມາຈາກໃສຫັ້ນນະພີ່ນ້ອງ ສອງສາມປະເທດເຮັດສົງຄາມກັນ ສົ່ງຜົນກະທົບຕໍ່ອັນນີ້ພີ່ນ້ອງ ຫຼາຍປະເທດເລີຍເນາະ ໂດຍສະເພາະນີ້ແຫຼະ ປະເທດທີ່ເຮົາຢູ່ ຄູຄິວຢູ່ປັດຈຸບັນນີ້ແຫຼະ ນ້ຳມັນເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນແລ້ວ ຮ້ານບໍ່ປິດກໍຍັງມີໃຊ້ ກໍຍັງແຄນ ເຮົາຍັງສາມາດໄປຊອກໄປຫາເງິນມາຊື້ນະພີ່ນ້ອງ. ແຕ່ວ່າປ້ຳເຂົາເຈົ້າປິດ ບໍ່ເຂົ້າໃຈວ່ານ້ຳມັນມີຫຼືບໍ່ມີ ບາງມື້ເປີດຂາຍ ບາງມື້ປິດນະພີ່ນ້ອງ. ມື້ທີ່ປະກາດຂຶ້ນລາຄານ້ຳມັນທຳອິດ ປ້ຳປິດເກືອບໝົດເລີຍ ຫຼວງນ້ຳທາ. ອີກມື້ສອງມື້ເປີດຂາຍ ຂາຍໃສ່ລົດຈັກໄດ້ ເອົາໃສ່ກະຕຸກໄດ້ໜ້ອຍໜຶ່ງ ໄດ້ບໍ່ຫຼາຍຫັ້ນນະ. ແຕ່ວ່າເຮົາເປັນຄົນແບບຢູ່ໄກນະພີ່ນ້ອງ ເຮົາເປັນຄົນຢູ່ໄກຕົວເມືອງ ເປັນຄົນຢູ່ຊົນນະບົດກໍວ່າແມ່ນພີ່ນ້ອງ. ເຮົາມາຊື້ນ້ຳມັນນີ້ ເຮົາກໍຊື້ໄປໄວ້ໃຊ້ເນາະ ໄປໄວ້ໃຊ້ ນະທີ່ນີ້ກໍຄືຕອນນີ້ຄູຄິວເຮັດສວນແມ່ນບໍ່ພີ່ນ້ອງ ຈະຕ້ອງໄດ້ໃຊ້ລົດຈັກທ່ຽວໄປສວນ ໃຊ້ຈັກຕັດໄມ້ ຈັກເລື່ອຍໄມ້ນະພີ່ນ້ອງ ເພາະວ່າສວນຄູຄິວຫັ້ນແບບ ມັນເຜົາບໍ່ໄໝ້ ເຜົາບໍ່ໄໝ້ ແລ້ວກະດັ່ງທີ່ພໍ່ແມ່ພີ່ນ້ອງຮູ້ນີ້ແຫຼະ ດັ່ງທີ່ພໍ່ແມ່ພີ່ນ້ອງເຫັນ ຄູຄິວມັກເອົາຈັກນ້ອຍໄປຕັດໄມ້ຫັ້ນນະ ມັນກິນນ້ຳມັນໂຕນີ້ ກິນນ້ຳມັນເບນຊິນ ກິນນ້ຳມັນແອັດຊັງນີ້ ກໍຕ້ອງໄດ້ມາເລາະຊື້ ພີ່ນ້ອງເອີຍ. ຊື້ກໍຊື້ຫຼາຍ ແຕ່ວ່າເພິ່ນບໍ່ຂາຍ ມື້ທີ່ຜ່ານມາຫັ້ນນະ ເພິ່ນບໍ່ຂາຍ ກໍເລີຍບໍ່ມີ ບໍ່ໄດ້ໄປເຮັດວຽກ. ມື້ນີ້ມາມີ ແຕ່ວ່າອັນນີ້ນະພີ່ນ້ອງ ຊິເວົ້າຈັ່ງໃດວ່າ ຄືກໍຕ້ອງຂໍໂທດຫຼາຍໆເນາະ ຖ້າວ່າຜິດໃຈທ່ານໃດ ຄືນ້ຳມັນເພິ່ນກໍບໍ່ໄດ້ຂາຍໃຫ້ຄືຈັ່ງພວກເຮົາມາເອົາຄືມື້ນີ້ດອກ. ເພິ່ນຂາຍແບບໃສ່ລົດຈັກ ເຕີມໃສ່ລົດຈັກ ແລ້ວກະຂາຍບໍ່ເກີນ 300,000 ກີບ. ແຕ່ວ່າມື້ນີ້ຫັ້ນກໍຄືມາຂໍເຂົາເຈົ້າຫັ້ນແຫຼະເນາະ ຂໍດ້ວຍຄວາມຊື່ວ່າພວກເຮົາມາແຕ່ໄກແດ່ ມານ້ຳມັນກໍເປືອງໄດ້ແລ້ວ ຍັງຈະຕ້ອງມາຊື້ໄດ້ 300,000 300,000 ມັນກໍບໍ່ຮອດ 300,000 ກໍບໍ່ຮອດ 10 ລິດຊ້ຳພີ່ນ້ອງ 8 ລິດ 9 ລິດເນາະ. ເຮົາທ່ຽວກັບບ້ານຈັ່ງຊີ້ ມັນກໍເປືອງນ້ຳມັນເຮົາຈັ່ງຊີ້ນະ ກໍເລີຍຂໍເພິ່ນ ມື້ນີ້ໄດ້ຢູ່ຫ້າຕຸກ ຫ້າຕຸກໃຫຍ່ທາງຫຼັງລົດເນາະ. ແລ້ວກໍພໍດີມີຂອງພີ່ນ້ອງເພິ່ນຝາກມາແດ່ ຄູຄິວໄດ້ຫ້າຕຸກ ໝົດຢູ່ 3 ລ້ານ 6 ລິດໜຶ່ງ 32,000 32,600 ເປັນເງິນບາດໄທບໍ່ພີ່ນ້ອງ 32,600 ເປັນເງິນບາດໄທຢູ່ທີ່ 48.4 ບາດນະ ປັດຈຸບັນ 48.4 ບາດ ມື້ນີ້ພີ່ນ້ອງ. ແຕ່ຄູຄິວໄປເຊັກຢູ່ທາງຝັ່ງໄທ ແກັສໂຊຮອ 95 ມີຢູ່ 31.05 ບາດ ແລ້ວກະ 91 ມີຢູ່ 30.68 ບາດເນາະ ຢູ່ທາງຝັ່ງໄທ. ແຕ່ວ່າຢູ່ທາງຝັ່ງລາວນີ້ ຈາກ 31 ບາດເປັນ 48 ບາດ. ພີ່ນ້ອງເບິ່ງແມ້ ເບິ່ງມັນຂຶ້ນເດີ ນີ້ ວັນທີ 6 ເນາະ ເພາະວ່າກ່ອນໜ້ານີ້ເຂົາເຈົ້າກໍເຄີຍປັບຂຶ້ນ ປັບຂຶ້ນຫັ້ນນະ ປັບຂຶ້ນນີ້ ປັບເທື່ອລະພັນ ສອງພັນ ສາມພັນນະ ເວລາປັບລົງນີ້ປັບເທື່ອລະ 100 ນະພີ່ນ້ອງເນາະ ອັນນີ້ຮູ້ໆກັນຢູ່. ແລ້ວບັດນີ້ ມື້ວັນທີ 6 ເຂົາເຈົ້າປັບຂຶ້ນຈາກປົກກະຕິທີ່ພວກເຮົາເຄີຍຊື້ຢູ່ທີ່ 23,000 ເນາະ ໄລ່ເປັນເງິນກີບລາວເດີພີ່ນ້ອງເດີ 23,450 ກີບ ແຕ່ລະມື້ທີ່ພວກເຮົາມາຊື້ກັນນັ້ນນະ ປັບວັນທີ 6 ຫັ້ນເປັນ 27,260 ກີບ ປັບຂຶ້ນຢູ່ທີ່ 3,810 ກີບ ເປັນເງິນບາດໄທຢູ່ທີ່ 5.6 ບາດ ວັນທີ 6. ແຕ່ວ່ານ້ຳມັນຂາດ ຊ່ວງນີ້ນ້ຳມັນຂາດ ແຕ່ລະຄົນກໍພະຍາຍາມເອົາຕຸກ ເອົາແກລອນ ເອົາອີ່ຫຍັງໄປໃສ່ຫັ້ນ ບາງຄົນກໍໄດ້ໜ້ອຍໜຶ່ງ ບາງຄົນກໍບໍ່ໄດ້ຫັ້ນນະພີ່ນ້ອງ. ພາວະນ້ຳມັນຂາດແບບທົ່ວເລີຍ ທົ່ວແຂວງເລີຍແຫຼະ ບໍ່ຮູ້ວ່າແຂວງອື່ນຈະເປັນຄືກັນບໍ່ ແຕ່ວ່າເຫັນຢູ່ອິນເຕີເນັດເປັນ ເປັນເນາະ. ສຳລັບແຂວງຫຼວງນ້ຳທາເປັນ ມື້ນີ້ຄືຫົວຄິວວ່າຫັ້ນແຫຼະ ປັບຂຶ້ນຈາກ 27,260 ກີບ ເປັນ 32,290 ກີບເນາະ ປັບຂຶ້ນຢູ່ທີ່ 5,030 ກີບ ເປັນເງິນບາດໄທກໍຢູ່ທີ່ 7.4 ບາດ ປັບຂຶ້ນມື້ນີ້ນະພີ່ນ້ອງ 7.4 ບາດ. ແຕ່ວ່າຄູຄິວມາຊື້ມື້ນີ້ຫັ້ນໄດ້ລາຄາແພງກວ່າເຂົາເຈົ້າປັບອີກ ເຂົາເຈົ້າປັບຂຶ້ນ 32,290 ຄູຄິວມາຊື້ໄດ້ 32,600 ເຕັມ ຂຶ້ນເປັນຕາຍ ໃຜກໍຂຶ້ນເບິດເນາະ ບັດນີ້ເນາະ. ໂອກາດມາຮອດເພິ່ນວ່າ ຕາຍໆ 32,600 ກໍ 48.4 ບາດ ຄູຄິວວ່ານີ້ແຫຼະພີ່ນ້ອງເນາະ. ພີ່ນ້ອງ ບໍ່ມີກໍຍາກເນາະ ມີກໍແພງ ກໍຈຳເປັນ ເຮົາຕ້ອງໄດ້ໃຊ້ນະພີ່ນ້ອງ. ຄືຄູຄິວວ່າຫັ້ນແຫຼະ ຄູຄິວຈະຕ້ອງໄດ້ເອົາໄປຕັດໄມ້ໃສ່ລົດຈັກ ພີ່ນ້ອງ ຂາຍບໍ່ໄດ້ແລ້ວຊ່ວງນີ້ນະ ຂາຍນ້ຳມັນບໍ່ໄດ້ ເອົາໄວ້ ເອົາໄປສະຕັອກໄວ້ໃຊ້ຊື່ໆ. ຄູຄິວກໍປິດຮ້ານຂາຍນ້ຳມັນແລ້ວ ຂໍໂທດຫຼາຍໆພີ່ນ້ອງ ຄູຄິວເປັນຫວັດ ເປັນຫວັດພີ່ນ້ອງ ເປັນໄດ້ຫຼາຍມື້ແລ້ວແຫຼະ ແລ້ວກໍບໍ່ເຄີຍເປັນຈັ່ງຊີ້ມາກ່ອນຈັກເທື່ອ ຄືເປັນຫວັດແບບໂຊມາພີ່ນ້ອງ. ດັງຄູຄິວນະພີ່ນ້ອງ ແບບຕັນ ມີນ້ຳມູກກັນແບບເບື້ອງຂວານະພີ່ນ້ອງ ຕັນຕະຫຼອດເລີຍ. ຄູຄິວກໍເລີຍສົງໄສ ເອະ ເປັນຫຍັງວ່າເບື້ອງຂວາຄືຕັນຕະຫຼອດ? ຕອນສວາຍແທ້ເອົາແຄນ ຕອນເຊົ້າອາກາດມັນເຢັນ ກັບຕອນເດິກ ກັບຕອນຂີ່ລົດຈັ່ງຊີ້ນະພີ່ນ້ອງ ດັງຕັນຕະຫຼອດ. ມື້ວັນນີ້ຄູຄິວໄປຫາໝໍ ວັນຊືນ ວັນຊືນຄູຄິວໄປຫາໝໍ ໝໍເພິ່ນສ່ອງເບິ່ງ ພ້ອມກັບຫູ ຄູຄິວກໍເຈັບຫູພ້ອມ ເຈັບຫູອີກແລ້ວເນາະ ເພາະວ່າປີແລ້ວຄູຄິວເຄີຍເຈັບຫູ ຄູຄິວກໍໄປປົວມາແລ້ວ ແລ້ວກໍເພິ່ນໄປສ່ອງຫູ ຄູຄິວກໍອັກເສບ ບວກກັບດັງນີ້ພີ່ນ້ອງ ເພິ່ນວ່າ ເພິ່ນສ່ອງເບິ່ງ ເພິ່ນວ່າມີກ້ອນເໝືອນຄ້າຍໆກັບຊີ້ນປົງ ໄຊນັດອັກເສບບໍພີ່ນ້ອງ ຄູຄິວກໍບໍ່ແນ່ໃຈ ແຕ່ວ່າເພິ່ນວ່າຄ້າຍໆກັບຊີ້ນປົງ ເພິ່ນວ່າເອົາຢາໃຫ້ໄປກິນປະມານ 5 ມື້ ຖ້າຢາໝົດແລ້ວກັບຄືນມາກວດເບິ່ງ ຖ້າວ່າມັນໃຫຍ່ຂຶ້ນ ຫຼືວ່າມັນເປັນຈັ່ງໃດ ຖ້າແມ່ນຊີ້ນປົງແທ້ໆ ເພິ່ນວ່າອາດຈະໄດ້ຜ່າຕັດໂຕນີ້ພີ່ນ້ອງເນາະ. ກະກຳລັງພະຍາຍາມທຳໃຈຢູ່ພີ່ນ້ອງ ນະພີ່ນ້ອງ ຕັນຕະຫຼອດເລີຍເນາະ. ກະປະມານນີ້ພີ່ນ້ອງ ບໍ່ມີຫຍັງຫຼາຍ ມື້ນີ້ກໍມາຈົ່ມສູ່ຟັງນ້ຳມັນ ກະເທົ່າໆທີ່ພໍ່ແມ່ພີ່ນ້ອງຮູ້ຫັ້ນແຫຼະ ຢູ່ເຂດໃດ ຢູ່ແຂວງໃດຂອງ ສປປ ລາວ ສ່ວນຫຼາຍກໍຂຶ້ນໝົດຫັ້ນແຫຼະ ທົ່ວປະເທດເພິ່ນປັບຂຶ້ນເນາະ. ກະຊວງອຸດສາຫະກຳພະລັງງານ ນ້ຳມັນເພິ່ນປັບຂຶ້ນ ແຕ່ລະບ່ອນກໍຕ້ອງໄດ້ປະຕິບັດຕາມ ແຕ່ວ່າເພິ່ນກໍແຈ້ງການມາຫັ້ນແຫຼະ ບໍ່ໃຫ້ປິດປ້ຳ ແຕ່ບາງປ້ຳປິດ ເຂົາເຈົ້າກໍວ່າບໍ່ມີນ້ຳມັນ ກໍແລ້ວໄປເນາະພີ່ນ້ອງເນາະ. ແຕ່ມື້ນຳຫຼັງມາເຫັນເປີດ ກໍແລ້ວໄປ ບໍ່ມີໃຜເວົ້າໃຫ້ສັງ. ກໍສຸດແລ້ວແຕ່ຄົນທີ່ມາຊື້ກໍຕ້ອງໄດ້ລໍຄິວ ຕ້ອງໄດ້ອັນນັ້ນນະພີ່ນ້ອງເນາະ ຕ້ອງໄດ້ຊື້ເທື່ອລະເລັກເທື່ອລະໜ້ອຍ ເທົ່າທີ່ເພິ່ນໃຫ້ຊື້ ເທົ່າທີ່ເພິ່ນຂາຍໃຫ້ນີ້ແຫຼະ. ກໍຮູ້ສຶກວ່າລຳບາກຫຼາຍເຕີບເນາະ ລຳບາກຫຼາຍເຕີບ. ທຳມະດາຄືທີ່ຜ່ານມາ ນ້ຳມັນແອັດຊັງ ຫຼືວ່ານ້ຳມັນເບນຊິນນີ້ ລິດ 23,000 ກາຊວນລິດ 23 24 ພັນ ມັນກໍໜັກຢູ່ແລ້ວນະ. ມາມື້ນີ້ຂຶ້ນໄປແບບຈາກ 23,000 ໄປເປັນ 32,000 ແອັດຊັງ. ກາຊວນນີ້ແພງ ກາຊວນຂຶ້ນໄປເປັນ 34 35 ພັນພຸ້ນ ນ້ຳມັນກາຊວນ ຫຼືວ່າດີເຊວນະພີ່ນ້ອງ. ກໍບໍ່ຮູ້ວ່າມື້ອື່ນເພິ່ນຈະປັບຂຶ້ນອີກເທົ່າໃດ ມື້ຮືຈະປັບຂຶ້ນອີກເທົ່າໃດເນາະພີ່ນ້ອງເນາະ. ຕາບໃດທີ່ສົງຄາມລະຫວ່າງ ນັ້ນແຫຼະພີ່ນ້ອງ ສອງສາມປະເທດຍັງບໍ່ທັນຈົບຫັ້ນນະພີ່ນ້ອງ. ກໍມັນເປັນອັນນັ້ນເດ້ພີ່ນ້ອງເນາະ ເປັນ ຄືອີຣານກໍເປັນ ມັນມີຊ່ອງແຄບຢູ່ຊັ້ນນະພີ່ນ້ອງ ເປັນບ່ອນ ເປັນແຫຼ່ງ ເປັນເສັ້ນທາງສົ່ງນ້ຳມັນຫັ້ນເດ້ພີ່ນ້ອງ. ກໍໜ້າຈະເປັນເຫດຜົນຕົວນີ້ແຫຼະເນາະ ເພິ່ນປິດບ່ອນຫັ້ນ ກໍເລີຍເຮັດໃຫ້ນ້ຳມັນທາງເຮົານີ້ແພງຂຶ້ນຫຼາຍເຕີບ. ກໍຫວັງວ່າສະຖານະການທຸກສິ່ງທຸກຢ່າງໜ້າຈະດີຂຶ້ນໃນເລັວວັນນີ້ແຫຼະເນາະ. ຂໍໃຫ້ບໍ່ຕ້ອງມີສົງຄາມເລີຍນະພີ່ນ້ອງເນາະ. ໂອ້ ຊິມາຕີກັນເຮັດຫຍັງວ່າ ມີຫຍັງກໍລົມກັນດີໆເນາະພີ່ນ້ອງເນາະ. ໂອເຄພີ່ນ້ອງ ເຮົາເຮັດຫຍັງຫຼາຍບໍ່ໄດ້ ເຮົາປະຊາຊົນ ເຮົາຜູ້ເລັກຜູ້ນ້ອຍ ກະຮັບກຳໄປຕາມສະພາວະຂອງໂລກທີ່ມັນປ່ຽນແປງໄປນີ້ແຫຼະ. ພະຍາຍາມປັບຕົວໃຫ້ມັນຢູ່ລອດເທົ່ານັ້ນພີ່ນ້ອງເນາະ. ທຸກຄົນເຊັ່ນດຽວກັນເດີພີ່ນ້ອງເດີ ຂໍໃຫ້ສຸຂະພາບແຂງແຮງ ດຳລົງຊີວິດຢູ່ໃນຊ່ວງໄລຍະເວລາເສດຖະກິດຈັ່ງຊີ້ ແບບຢ່າງລະມັດລະວັງ ຢ່າງມີສະຕິພີ່ນ້ອງ ເຊັ່ນກັນເນາະ. ຂໍໃຫ້ຢູ່ດີມີສຸກ ຢູ່ດີມີແຮງ ແລ້ວພົບກັນໃໝ່ພີ່ນ້ອງ ແລ້ວພົບກັນໃໝ່. ສະບາຍດີ.